ຢາກກິນໝາກເຂືອຕະຫຼອດທັງປີ ມີເຄັດລັບມາບອກພີ່ນ້ອງເນາະ. ມື້ນີ້ສະບາຍດີພີ່ນ້ອງ, ມື້ນີ້ຊິມາຣີວິວຕົ້ນໝາກເຂືອໃຫ້ເບິ່ງເດີພີ່ນ້ອງເດີ ເພື່ອພີ່ນ້ອງເຮົາຈະໄດ້ເອົາໄປເປັນແນວທາງເນາະ. ພີ່ນ້ອງຢາກກິນໝາກເຂືອເດີພີ່ນ້ອງເດີ, ບໍ່ຍາກພີ່ນ້ອງ ເຄັດລັບເນາະ. ໃຫ້ເອົາຕົ້ນໝາກແຂ້ງມາປູກພີ່ນ້ອງ, ໝາກແຂ້ງບ້ານເຮົານີ້ແຫຼະພີ່ນ້ອງ, ໝາກແຂ້ງ ແຕ່ບໍ່ແມ່ນໝາກແຂ້ງຂົມພີ່ນ້ອງ, ເອົາແຂ້ງໂຕແນວໃຫຍ່ເດີພີ່ນ້ອງເດີ. ເອົາມາປູກໄວ້ພີ່ນ້ອງ ໃຫ້ຕົ້ນເຂົາໃຫຍ່ກ່ອນພີ່ນ້ອງ. ໃຫ້ຕົ້ນເຂົາໃຫຍ່ ແລ້ວເຮົາກໍມາສຽບຍອດໃສ່ເດີພີ່ນ້ອງເດີ. ສຽບຍອດ ເຮົາມັກຈັກພັນໃນຕົ້ນດຽວນະພີ່ນ້ອງ, ເຮົາມັກສອງສາຍພັນ ສາມສາຍພັນ ເຮົາກໍເອົາມາສຽບໃສ່. ຢ່າງຕົ້ນນີ້ພີ່ນ້ອງ ມັນມີສີ່ຫ້າສາຍພັນເນາະ ຢູ່ໃນຕົ້ນດຽວກັນພີ່ນ້ອງ. ນີ້ມັນຈະມີຕົ້ນຍອດໝາກຍາວແດ່ພີ່ນ້ອງ. ໂຕນີ້ເປັນໝາກເຂືອພື້ນບ້ານເອົາມາໃສ່ເນາະ. ອັນນີ້ເປັນໝາກເຂືອພັນສີຊົມພູພີ່ນ້ອງ ນີ້ ເອົາປູກໄວ້ພີ່ນ້ອງ. ນີ້ລະພີ່ນ້ອງ ຕົ້ນດຽວນີ້ ໂອ້ຍ ກິນຕະຫຼອດພີ່ນ້ອງ. ແລ້ວເວລາສຽບເດີພີ່ນ້ອງເດີ ເວລາເຮົາສຽບເຂົ້າໄປ ມັນມີເຄັດລັບຂອງມັນອີກພີ່ນ້ອງເນາະ, ຄືຖ້າມີແໜງມັນໃຫ້ເອົາອອກຖິ້ມເດີພີ່ນ້ອງເດີ ເພື່ອວ່າມັນຈະໄປແຍ່ງຝຸ່ນພີ່ນ້ອງ ໄປແຍ່ງສານອາຫານເນາະພີ່ນ້ອງເນາະ. ໃຫ້ເອົາອອກໂຕນີ້ ໃຫ້ເຂົາໄປລ້ຽງແຕ່ຍອດທີ່ເຮົາສຽບໃສ່ເດີພີ່ນ້ອງເດີ. ເອົາໄປລອງເຮັດລອງທຳເບິ່ງພີ່ນ້ອງ ນີ້ ໂຕນີ້ລະວິທີພີ່ນ້ອງເນາະ, ກິນຕະຫຼອດປີເລີຍພີ່ນ້ອງ, ໄດ້ອາຍຸຍາວນານອີກພີ່ນ້ອງ 4-5 ປີກໍກຸ້ມພີ່ນ້ອງເນາະ. ປູກຕົ້ນດຽວໄດ້ກິນຫຼາຍປີພີ່ນ້ອງ. ເອົາ ມາຝາກມາຕ້ອນເດີພີ່ນ້ອງເດີ. ຂອບອົກຂອບໃຈທີ່ເຂົ້າຢ້ຽມເຂົ້າຊົມຫຼາຍໆ ທຸກທ່ານທຸກຄົນເນາະ FC ທ່ານຜູ້ຊົມເຮົາ. ເອົາ ຂໍຂອບໃຈຫຼາຍໆ ພີ່ນ້ອງເອີຍ.